ສະບາຍດີພີ່ນ້ອງ ສະບາຍດີ. ມາເດີນທາງນຳກັນມື້ນີ້ ເດີນທາງພີ້ແຫຼະ ຈາກເສັ້ນທາງເລກທີ 13 ໃຕ້ ທາງແວ່ເຂົ້າຫຼັກ 20 ນີ້ເນາະ ເຮົາຊິແວ່ເຂົ້າໄປຫຼັກ 20 ເບິ່ງນຳກັນນະ ມາເດີນທາງໄປນຳກັນເປັນແນວໃດ. ທາງແວ່ຫຼັກ 20 ນີ້ຈະເລີນເນາະ ມີໂຮງແຮມບ້ານພັກຫຼາຍ. ເອົາເບິ່ງເສັ້ນທາງຂຶ້ນພູຂຶ້ນຜານຳກັນ ທາງແວ່ຫຼັກ 20. ທາງກະຖືວ່າພໍໄປພໍມາເນາະ. ໂອ້ ລົດ CBX ຄັນນີ້ ລົດແຫກໂຄ້ງເຊັດເຂົ້າມາ. ເຊັດ ເຊັດກ້ອງບໍ່? ຍິງຊັ້ນເດ້ ຜູ້ສາວຊັ້ນ ນອນຕາຍເຂົ້າລະ ເອີ ບໍ່ຕາຍ. ມັນບໍ່ຕາຍ ຄິດວ່າຊິຕາຍ. ເປັນວິບເລີຍ. ໂອ້ ແຫກໂຄ້ງເລີຍ. ເບິ່ງເສັ້ນທາງນຳກັນພີ່ນ້ອງ ເປັນຈັ່ງໃດ? ທາງຍ່າງ ທາງຍ່າງນີ້ກໍຖືວ່າໂອເຄຢູ່ໄດ໋ ທາງແວ່ຫຼັກ 20 ແຕ່ນີ້ ແຕ່ທາງແວ່ເຂົ້າໄປນີ້ 90 ກິໂລແມັດ ແມ່ນບໍ່? ຮອດຫຼັກ 20. ມາລຸ້ນໂຄ້ງນຳກັນ ບັດນີ້ມັນຊິມີຈັກໂຄ້ງ ໃຊ່ຮອດ. ເອົາໂຄ້ງທີໜຶ່ງໂຕນີ້ນັບເລີຍ. ທີໜຶ່ງອັນນີ້ ໂຄ້ງທົບສອງ ຄັນວ່າຍັງບໍ່ສອງປານໃດໂຕນີ້ ຕໍ່ໄປນີ້ມັນຊິທົບສອງແລ້ວ. ອັນນີ້ຍັງອັນຈິບໆ ອັນນີ້ນ້ອງໂຄ້ງ ອັນນີ້ຍັງມີພໍ່ໂຄ້ງແມ່ໂຄ້ງອີກຕ່າງຫາກ. ຊິວໆ ຊື່ໆດອກ ອັນນີ້ ໂຕນີ້ລົງໂຄ້ງ ສັ້ນລົງໂຄ້ງດີໆເລີຍບາດນີ້. ເຈົ້າຖິ່ນເຂົາບໍ່ ແລ້ວກໍຮູ້ຈັກເຂົາກໍກະໄດ້ ເອົາ ເຂົາກໍມາ ເອີ ເຫັນພູເຫັນຜາແລ້ວບາດນີ້. ໄດ້ມາຢາມອີກຄັ້ງໜຶ່ງເນາະ ອັນນີ້ເປັນຄັ້ງທີສອງ ສຳລັບການເດີນທາງເສັ້ນທາງໂຕນີ້. ບໍ່ຈື່ກໍໃຫ້ມັນຮູ້ໄວບໍ່? ໄລ່ເບິ່ງດູເຈົ້ານະ ຂອງເຈົ້າໄລ່ເຟສບຸກດູ ມີສັນຍານນະ. ຊິໄລ່ອີ່ຫຍັງ ເຮັດຫຍັງກໍບໍ່ໄດ້ ສັນຍານກໍບໍ່ມີ ມິດລິບຫຼີ. ເຫັນແລ້ວລີໂວເຕ້ຍ ຄິດຮອດລີໂວເກົ່ານະ. ນອນ ເພື່ນມີຄວາມຜູກພັນເນາະ ເອົາຊື້ລົດໃສ່ລາງເນາະ. ຫຼືວ່າຊິເກົ່າ ຄັນມັນເກົ່າກັບມືເຮົານີ້ ມີຄວາມຄິດຮອດຄິດເຖິງມັນຄືກັນ. ແນວມັນແຫຼະ ຄັນພາໄປພາມາ ແຕ່ເພາະວ່າບາງຄົນເຂົາບໍ່ຂາຍຊື້ລົດ ກໍຕ້ອງອັນນີ້ ມັນມີປະຫວັດ ມັນມີເລື່ອງເລົ່າເນາະ ມັນມີຄວາມຜູກພັນ ຫຍັງກໍຢ່າ ເດີນທາງໄປຫັ້ນມານີ້ເນາະ. ຫຍັງກໍຢ່າ ຄັນມັນເຄີຍຢູ່ນຳເຮົາແຫຼະ ມັນລື່ນມືລື່ນຫຍັງຫັ້ນແຫຼະ ມັນແບບວ່າ ມັນເຄີຍຢູ່ນຳເຮົາແຫຼະ ເອົາມັນໄປຈາກເຮົາແລ້ວ ໂອ້ ຈັກແນວໃດແລ້ວໃດ. ຂ້ອຍຂາຍລົດ ຂ້ອຍຂາຍລົດຄັນທຳອິດ ວີໂກ້ຄັນທຳອິດ ໂອ້ ຈົນນອນບໍ່ຫຼັບ ປະມານທິດໜຶ່ງ ລົດກໍບໍ່ມີໃຊ້. ຂ້ອຍກໍດີໃຈ ອັນ ລົດມັນເຄີຍໃຊ້ມັນແດ່ ບັດເຮົາບັດ ໂອ້ຍ ຈຳເປັນຂາຍ ຈຳເປັນບໍ່ຂາຍດອກ ຄຳນີ້. ເຮົາເຮັດເປັນທຸລະກິດກໍອີກເລື່ອງໜຶ່ງ ຊື້ມາຂາຍໄປອີກເລື່ອງໜຶ່ງ ເຮົາກໍຊື້ມາໃຊ້. ໂອ້ ຫົວພູຕົວນີ້ງາມຢູ່ ຈົກໂລກ. ຄ່ອຍແລ່ນເຮົາກໍໄດ້ເນາະ ສ່ຳ 50 60 ນີ້ແຫຼະ 10 ນີ້ແຫຼະ ຫຼືເອົາ 20 30 ເອົາເປັນເຕົາບໍລິການໄປ. ເອີ ບໍ່ຄ່ຳດອກ ມື້ນີ້ຈັ່ງໃດກໍໄດ້ ຫາກັນບ່າຍ 2 ເພິ່ນນີ້ 3 ໂມງຮອດ 4 ໂມງນີ້ຮອດ ພໍດີພໍງາມ 4 ໂມງປາຍ. ບໍ່ໄປຟ້າວມາຟ້າວນະ ມື້ນະ ເຮົາມາຟ້າວນີ້ ໄປໃຈເຢັນໆ ເຮົາໄປ ອັນມືດແຕ່ທ່າແຂກ ມື້ນະ ເອີ ເຮົາໄປນະ 3 ໂມງແຕ່ພີ້ບໍ່? ອັນນີ້ບໍ່ແມ່ນເຮົາຫາກໍອອກແຕ່ສະຫວັນເນາະ ຈັກໂມງແລ້ວນີ້? ເອີ ບ່າຍໂມງ ເຮົາກໍຫາກໍອອກແຕ່ສະຫວັນ ສຸດກໍສະບາຍນະ ບ່າຍໂມງ ອັນນີ້ກໍບ່າຍໂມງ 43 ບ່າຍໂມງນະ ເອົາອອກນ້ຳຂອງບ່າຍໂມງ. ເອີ ນັ້ນແຫຼະ ມາຮອດເຊໂນມັນຈັກຊິຮອດນັ້ນນະ 2 ໂມງແລ້ວ. ລ້າງລົດອີກເນາະ. ລ້າງລົດລ້າງລາງອີກວ່າຊິ ໄປແບບເຢັນໆ ມື້ນີ້ ເຢັນ ໄປຊົມທຳມະຊາດນຳທາງ. ບໍ່ຕ້ອງໄປຟ້າວໄປ ທາງໃໝ່ເນາະ ເຮັດໃໝ່ເດ້. ຫີນຍັງກຳລັງອອກແຕ່ຫົນທາງ ນີ້ໃໝ່ ເຂົາສ້ອມແຊມໃໝ່ ຫາໝ່ອງນັ້ນບໍ່? ຍິງກະຕ່າຍຊະກ່ອນ ມັນຍັງເໜືອເນາະ. ນັບຈັບນາທີຢູ່ບໍ່ ເມື່ອກີ້ນີ້ເຮົາແວ່ເຂົ້າມານີ້ 1 ໂມງ 35 ຈົດໄວ້ເດີ ໄປຮອດເມືອງວຽງທອງມັນຊິຈັກນາທີ ຮອດພູອັນ ບ່າຍໂມງ 35 ໂອ້ຍ ນ້ຳຫຼາຍແລ້ວບາດນີ້. ການພາລູກພາເມຍໄປທ່ຽວ ຍັງບໍ່ໄດ້ມີໂອກາດໄປ. ຈະພາໄປທ່ຽວທາງໃຕ້ກ່ອນ ກິນບັນຍາກາດທາງໃຕ້ກ່ອນ ຊ່ວງເດືອນນອກເດືອນໜາວ ຊ່ວງເດືອນ 9 ເດືອນ 8 ເດືອນ 9 ຊ່ຳເດືອນ 7 ເດືອນ 8 ນະ ພໍດີງາມເນາະ. ລຽນສຸກ ໄປບໍ່? ເຈົ້ານັ່ງບໍ່ໄດ້ລະ ອອກຄ່ານ້ຳມັນຊ່ອຍເນາະ ບໍ່ຍາກ ນັ່ງບໍ່ເບິດນີ້ແຫຼະ ເຮືອນເຮົາ ໃສ່ແຄຣີບອຍ ໃສ່ແຄຣີບອຍທາງຫຼັງ. ໂອ້ຍ ເສຍເງິນຫຼາຍ ຊື້ລົດໃໝ່ ແຄຣີບອຍກໍເປັນໝື່ນເລີຍ. ຢືມລົດຕູ້ໄດ້ອີກ ຢືມໄປນຳລົດຕູ້ນະ ໄປທ່ຽວ. ໂອ້ ທາງສະອາດສະອ້ານຢູ່ ທາງຄັກດີ ງາມດີ ທາງ ທາງກະກຽງກວ້າງຢູ່ເນາະ ທາງດີເດ້ນີ້ນະ. ໂອ້ຍ ທາງໜ້າຊິເປັນດ່ານ ດ່ານເດ້. ຕັ້ງໄວ້ລະວັງ ດ່ານນັ້ນດິ ດ່ານຕົວເຂົາບອກ. ຈ້ະ ຈ້ະ ຊິຈອດຈັ່ງໃດເຖິງ. ໂອ້ ມີແຕ່ພູຜາງາມໆເດີບາດນີ້. ແຕ່ເຮົາຈອດຖ່າຍຮູບຊະກ່ອນ ຍັງບໍ່ຮອດເນາະ. ອ້າວ ວິດພູຕົວນີ້ບໍ່? ພູຕົວນີ້ ເອົາໝ່ອງເກົ່າບໍ່? ເອົາໝ່ອງໃໝ່ເລີຍ. ໄປສ້າງປະຫວັດສາດໃຫ້ມັນແລ້ວ ຈະເຂົ້າໝ່ອງເກົ່າ ຄືເກົ່າ. ໂອ້ ແຖວນີ້ເປັນຕາອັນນັ້ນ ດິນດຳນ້ຳຊຸ່ມເນາະ ເນາະ ເນາະ ຕົ້ນໄມ້ກໍຂຽວຢູ່ ເປັນຕາຢູ່ຢູ່ແລ້ວ ກໍຊິຢູ່ກັນ ກໍວ່າໃຫ້ເຊົານີ້ ຢູ່ໄດ້ ມັກທຳມະຊາດນີ້ແຫຼະ ຕໍ່ໄປນີ້ທຳມະຊາດແຫຼະ ຊິເປັນຢາບຳບັດຈິດໃຈ ເກີດເສິກເກີດເສືອກໍມີຫວ່າງລີ້ນີ້ ຂຶ້ນໄປລີ້ຢູ່ຖ້ຳຢູ່ພູ ວ່າແລ້ວຕົກວຽງເລີຍ ໂອ້ຍ ຊິໄປລີ້ໃສ ເຈາະຂີ້ຫີນເຂົ້າໄປລີ້ຢູ່ຖ້ຳພຸ້ນເລີຍ. ຢູ່ໃຕ້ລີ້ໃສກໍບໍ່ລອດແລ້ວເຈົ້າ. ຂົວຫ້ວຍວັງຈາງ ວັງຈາງ ມາແຕ່ຈີນບໍ່? ວັງຈາງ ວັງຈາງ ວັງເຈົ້າ ວັງຈາງ ເດ້ ໝ່ອງນີ້ເດ້ ຕໍ່ໜ້ານີ້ເດ້. ຕົວນີ້ໂຄດ ຕົວນີ້ປະມານໂຄດທີ 7 ທີ 8 ໄດ້ຢູ່ໄດ໋. ເນາະ ປິບ ປັບ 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 ເອີຍ ຢາ ເອີ ຮອດໝ່ອງແລ້ວເດ້ບັດນີ້ ບໍ່ໄດ້ທາງດີບໍ່ໄດ້ ເຂົາເຮັດຄັກອີ່ຫຼີບັດນີ້ເນາະ ລຽບລັດເນາະ ເລື່ອງ ເລື່ອງນັ້ນນີ້ ໂອ້ຍ ມັນກໍພໍມາແຫຼະ ນັ້ນນີ້ ຄົນກໍຢ່າມັນ ທາງດີ ມາປີກາຍນີ້ຍັງບໍ່ທັນປານໃດໃດ ເດ້ ໄມ້ລຳນີ້ຍັງບໍ່ທັນອອກ ເພິ່ນເອົາມາ ໃຊ່ ກາຍນີ້ຢູ່ໃນນີ້ ເຂົາຍັງບໍ່ທັນຈູດມັນຢູ່. ໂອ້ ມີແຕ່ຄົດກັບຄົດເດີບາດນີ້ເດີ ໂຄ້ງຕິດຕໍ່ຕໍ່ເນື່ອງ ໂຄດແວັກວັກແວັກແວັກໂລດໄດ໋ນີ້ 100 200 ໂຄ້ງ ຈັກເພື່ອຮອດ ພາລຸງພົມມາເດ ໄດ້ຫາມລົງລົດ. ໂອ້ ໄປສົ່ງຫັ້ນເປັນຈັ່ງໃດກ່ອນລາວນະ? ອ່ອນແລ້ວໆ ສັກພັກໜຶ່ງ ລາວເມົາລົດບໍ່? ສ້າງເປັນນະ ບໍ່ ລາວຂັບລົດໄປເອງບໍ່ເປັນຫຍັງເນາະ. ນັ່ງ ບັດໄປນຳກັນ ບັດແລ່ນລົດໄວບາດນີ້ ບັດເບກ ເບກອະຈຶກອະຈຶກ ມັນບໍ່ໄດ້ທັນກັນໄດ້ໄວນະ ສູ້ຄົນສູ້ໄວ ລາວມັນແຮງກົດດັນ ຜູ້ໃດຮອດໃສ ໃຜໄປກ່ອນກໍບໍ່ເຫັນກັນໂລດ. ສ່ວນຫຼາຍແລ້ວຈຸຂ້ອຍແຫຼະນຳກ່ອນ. ຄືຂັບລົດໄປຄົນລະຄັນບໍ? ເອີ ນັ່ງໄປສະບາຍ ຫາມາເນາະ ນັ່ງເມ. ໂອ້ ເວົ້ານີ້ໄປວຽງຈັນຫັ້ນເນາະ. ໂອ້ ຕົວນີ້ເຫັນຄົນທົບຊອກ ອັນນີ້ທົບຊອກຄັກເລີຍຕົວນີ້ ຈັບ ເຫັນບໍ່? ໂອ້ໂຫ ໃສ່ກັນເລີຍ ໂຄດທົບຊອກອີກບາດ ເອົາ ຈຽບ. ເຮົາເຄີຍມາແລ້ວກໍໄຄແນ່ເນາະ ມາທຳອິດຕິເຈົ້າ. ເອີ ຕື່ນເຕັ້ນເນາະ ມາທຳອິດ. ໂອ້ ເກີດມັນຕື່ນຕິເຈົ້າ ຕື່ນພູຕື່ນຜາຕື່ນໂຄ້ງນີ້ກໍພໍແລ້ວ. ທຳມະດາບາດນີ້ ເຮົາໄປຊາຍແດນຫວຽດນາມ ກໍມາເສັ້ນນີ້ແຫຼະ ຫວຽດນາມ. ໂດຍສານເຂົາເຈົ້າແລ່ນລົດໝອກລົດເມເນາະ ໄປຫວຽດນາມເສັ້ນນີ້. ຊ່ວງນີ້ແລ່ນຊ້າຊ່ວງນີ້ເນາະ. ຄັນນີ້ປະມານ ຄັນນີ້ປະມານ 12 13 ປີ 12 13 ຍັງເປັນປ້າຍເກົ່າຢູ່ເດ້ ປ້າຍກຳແພງນະຄອນເດ້. ດຽວນີ້ເຂົາປ່ຽນໃໝ່ເບິດແລ້ວ ນະຄອນຫຼວງວຽງຈັນ. ໃຊ່ແລ້ວບໍ່ ເຮົາອັນຈອດຍັງບໍ່ຮອດເນາະ. ເອີ ມັນກາຍແລ້ວບໍ່? ບໍ່ວ່າ ເອີ ວ່າກາຍແລ້ວ. ແມ່ນຊະບໍ່? ຈັກແລ້ວ ບໍ່ຈື່. ບ່ອນເຮົາຈອດນະ ມັນມີບ່ອນເຂົາເຈົ້າອັນທຳຫີນເດ້ ເນາະ ແມ່ນເນາະ. ເປັນວິດເທິງພຸ້ນ ມີໝ່ອງຍ່ຳຫີນ ແລ້ວກໍໝ່ອງຖ່າຍຮູບ ວິວຖ່າຍຮູບເດ້. ເຮົາບໍ່ເຄີຍຍ່າງໄປນີ້ ໄປຍ່າງໄປນີ້ ປາດຕິໂທ້. ຄັນວ່າພື້ນຄັນມີເຕັນ ມານອນກໍໄດ້ ບ້ານກາງເຕັນນອນຢູ່ນຳພູນີ້ ອັນຕະລາຍຢູ່ເນາະ. ຄັນມີໝູ່ພາມານອນແນວວ່າ ເປັນຫຍັງດອກ ພວກຝຣັ່ງ. ເອີ ພື້ນ ໝ່ອງຂຸດ ໝ່ອງເປັນໂນນຕົວນັ້ນ. ຕະກີ້ເຮົາມາຄືຈະວ່າປະໂລກ ບ້ານເຮົາກໍຖ່າຍຮູບໂລດ ບໍ່ໄດ້ເຫັນພູຫຼາຍປານໃດ. ອັນນີ້ຄືຜ່ານພູມາແຕ່ໃດໜ່ອຍເລີຍ ກາຍເລີຍ. ວ່າໄດ້ ເຮົາມາຮອດພີ້ມັນ 3 ໂມງແລ້ວເນາະ. ເດ້ ບໍ່ຍ່ຳຫີນນີ້ແຫຼະ. ແມ່ນ ເຮົາມາຮອດເປັນໂນນ ມັນກໍຕ້ອງຂຶ້ນໂນນນະ ຕົວນັ້ນ ຂຶ້ນພູໄປອີກຕົວນັ້ນນະ. ຄືໄວກວ່ານີ້ ຖ້າເຮົາມາ ຂຶ້ນພູໄປອີກ ແລ້ວມັນມີວິວບ່ອນຖ່າຍຮູບ. ເຂົາເຈົ້າປູກເຂົ້າເດ້ແຖວນີ້ເນາະ. ນີ້ຄືຕົ້ນແຄມັນນີ້ແຫຼະ ມາຕັດເອົາໄປຂາຍນີ້. ອັນນີ້ແຫຼະ ນີ້ ທາງໜ້ານີ້ແຫຼະ. ເຈົ້າຖິ່ນ ນີ້ເຈົ້າຖິ່ນມາແລ້ວ. ເອີ ຈວດຈ້າດ ແຊງເຈົ້າລິບໆເນາະ. ເອີ ທາງໂຄ້ງໄປແຊງເຈີພວງຫົວຍາວນີ້ ເຈົ້າເອີຍ. ເຄີຍແລ່ນເນາະ ຄັນນີ້ກໍຊິບໍ່ເຄີຍຊ້ຳ. ເອີ ເບິ່ງກໍຈະວ່າມາຄັ້ງທຳອິດ ເປັນກະເກີກະກະ ຄ່ອຍໄປເດ້ ຂະຫຍັບ ຈະຄືອາຈານດົງເຮັດ ອຽງໂຕເຮົາເລີຍ. ນີ້ ຮອດຂົວແລ້ວ ເຮົາມາບໍ່ໄດ້ຮອດຂົວເດ້ ເອີ ກາຍແລ້ວ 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 ຫາໝ່ອງໃໝ່ຕິວ່າ. ໂອ້ຍ ສະອອນ ໂອ້ ໜາວເນາະ. ຂຽວເບິດ ມ່ວນເວີຍ ອາບເດ້ ເຢັນເນາະ ເຢັນຄັກ. ໂອ້ຍ ໜາວພຸ້ນແຫຼະ. ອງ ຊ່ຳນີ້ແຫຼະ ທາງກໍພໍໄປພໍມາເນາະ. ແຕ່ວຽງທອງໄປນັ້ນນະ ມັນຍາກໆ ທາງນັ້ນ. ບ່ອນເຂົາເຈົ້າເຮັດໃໝ່ນີ້ຄືສຳເລັດໝົດແລ້ວເນາະ. ບ່ອນທີ່ເຮົາເບິ່ງຢູ່ພູນະ ສຳເລັດໄປແລ້ວອັນນັ້ນນະ. ສຳເລັດຄັກໆຢູ່ເນາະ ຕອນເຮົາໄປ. ເຫັນເຂົາໄລຟ໌ສົດຖ່າຍພາບວິດີໂອລົງນະ. ຝຸ່ນໄງກຸ້ນໆ ຕອນເຮົາໄປ. ໂອ້ ງາມ ເຮັດແລ້ວແລ້ວ ຕອນເຮົາໄປຕອນນັ້ນເຂົາກຳລັງເຮັດເນາະ. ນີ້ ມັນມອງນີ້ບໍ່ ນີ້ ນີ້ ຫົວພູຕົວນີ້ນີ້ ເນາະ. ນີ້ ມອງ ຢູ່ນີ້ເນາະ. ເຮົາບໍ່ຈື່ຊື່ໆ ເດ້ ຮອດມອງນັ້ນແຫຼະນີ້ ໜ້າຈະແມ່ນຂຶ້ນມອງນີ້ນີ້ ໂນນຕົວນີ້ ອັນນີ້ເຮົາຖ່າຍຢູ່ມອງນີ້. ແມ່ນແລ້ວ ໄປຫຼັງ ແມ່ນຊິຊໍເນາະ. ແບບເຮົາໄປໃສ່ເສື້ອແຂນຍາວເນາະ ເຮັດໜ້າຕາກໍບໍ່ຊໍ ຕາກແດດໄປໂລດ. ໄປຂະໜາດເນາະ. ຕາກແດດໄປໂລດ. ເຫັນເດ້ ນີ້ ນີ້ ຈອດບໍ່? ຈອດຊົມວິວກ່ອນເນາະ. ດຽວຈັ່ງໄລ່ຕໍ່ ເພາະວ່າແລ້ວມັນມີບ່ອນເຂົາບົດຫີນ.